ຕໍ່ໄປນີ້ໃຜຊິກ້າມາເຮັດຄວາມດີ ຖ້າຫາກວ່າເຮັດຄວາມດີແລ້ວຖືກແຕ່ຈັບຜິດ. ອັນນີ້ພວກເຈົ້າເຂົ້າໃຈຜິດເດີເນາະ. ສຳລັບຄົນທີ່ໂກງທີ່ກິນແມ່ນເວົ້າແນວນີ້ເບິດ. ເພາະວ່າຫຍັງ? ເຈົ້າບໍ່ກ້າໂຊສະເຕດເມັນ, ເຈົ້າບໍ່ກ້າໂຊລາຍຮັບລາຍຈ່າຍ. ຖ້າຫາກວ່າເຈົ້າກ້າໂຊລາຍຮັບລາຍຈ່າຍ, ເຈົ້າບໍ່ຢ້ານຫຍັງທັງນັ້ນເນາະ. ຖ້າເຈົ້າຄິດຈະເຮັດຄວາມດີນະ, ເຈົ້າບໍ່ຕ້ອງຢ້ານຫຍັງ. ເຈົ້າເຮັດແບບໂປ່ງໃສໂລດ. ເຈົ້າມາໂຊທຸກຢ່າງສະເຕດເມັນເຈົ້ານະ, ເຈົ້າຊິໄປຢ້ານເຮັດຫຍັງ? ຕໍ່ໄປນີ້ບໍ່ມີໃຜກ້າມາເຮັດຄວາມດີແລ້ວ ເພາະຢ້ານຈັບຜິດ. ເຈົ້າຕ້ອງປ່ຽນເປັນວ່າ ຕໍ່ໄປນີ້ບໍ່ມີໃຜກ້າເອົາຄົນທຸກຄົນຍາກມາຣີວິວຫາເງິນແລ້ວ ເພາະຢ້ານຄົນອື່ນຈັບຜິດ. ພວກເຈົ້າຕ້ອງເວົ້າແນວນີ້ ມັນຈະຄ່ອຍຖືກ. ຂ້ອຍຊິບອກໃຫ້ເລີຍ. ກິນຫຼາຍໂພດ ທຳມະດາບໍ່ເປັນຫຍັງ, ຄົນເຂົາເຂົ້າໃຈ. ອັນນີ້ຂ້ອຍຕ້ອງບອກວ່າສະພານບຸນມັນຫັກເນາະ, ຍ້ອນເງິນມັນຫຼາຍໜັກຈົນເກີນໄປ. ຜູ້ໂອນໂອນດ້ວຍຄວາມເຫັນໃຈ, ແຕ່ຜູ້ທີ່ແບກໄປເກີດມີໃຈລັງເລ. ຄອບຄົວຂອງຜູ້ທີ່ເສົາຫຼັກເພ ພັດຖືກເທໄດ້ພຽງແຕ່ເສດເງິນເນາະ. ສຳລັບຜູ້ທີ່ບອກວ່າອິດສາຕາຮ້ອນ, ເຫັນເຂົາໄດ້ດີ, ເຫັນເຂົາເຮັດດີ, ເຂົາໂກງເຂົາກິນແດ່ກໍບໍ່ເປັນຫຍັງດອກ, ເພາະຜູ້ນີ້ຂ້ອຍມັກ. ຈັ່ງຊີ້ບໍ່ໄດ້ໃດເນາະ. ຄົນທີ່ເວົ້າແນວນີ້ເຫັນຜິດເປັນຖືກ, ພວກເຈົ້າຢ່າໄປຮຽກຮ້ອງຫາຄວາມຍຸຕິທຳເດີ, ຖ້າຫາກວ່າພວກເຈົ້າເຈີສະຖານະການໃດກໍແລ້ວແຕ່ທີ່ແກ້ບໍ່ຕົກເນາະ. ຄົນເຮົານະມັນຮັກສັກສີຂອງຕົວເອງຄືຫຍັງນີ້? ຄົນເຮົານະຄວນປົກປ້ອງກຽດຕິຍົດສັກສີຂອງຕົວເອງແມ້. ແມ່ນໃຜທີ່ປະນາມເຈົ້າ, ເຈົ້າເອົາຫຼັກຖານມາຟາດໜ້າມັນເລີຍເນາະ, ຕົບໜ້າມັນເລີຍ. ນີ້ຫຼັກຖານວ່າຂ້ອຍບໍ່ໄດ້ເຮັດຜິດ, ຂ້ອຍບໍ່ໄດ້ໂກງ, ບໍ່ໄດ້ກິນ. ອອກມາປົກປ້ອງຕົວເອງແມ້ ແລະ ຈະບໍ່ມີໃຜກ້າເວົ້າຫຍັງໃຫ້ເຈົ້າ. ເຈົ້າຈະໄດ້ໃຈຄົນລາວໄປທັງປະເທດເລີຍເນາະ. ແລະ ອີກຢ່າງໜຶ່ງເດີ, ຂ້ອຍຊິບອກໃຫ້ຮູ້ໄວ້, ຄອບຄົວຂອງຜູ້ທີ່ສູນເສຍ ຖືກເອົາໃບໜ້າໃບຕາ, ເອົາຄວາມທຸກຄວາມຍາກ, ເອົາຄວາມໜ້າສົງສານມາຣີວິວ, ມາໂຄສະນາເພື່ອຫາເງິນບໍລິຈາກ, ແຕ່ໄດ້ພຽງແຕ່ເສດເງິນ, ບໍ່ໄດ້ເປັນກ້ອນເປັນກຳ. ຜູ້ທີ່ໄດ້ເງິນເປັນກ້ອນເປັນກຳພັດເປັນຄົນອື່ນ. ເອີຍ ເວົ້າຖືກໃຈຂະໜາດ, ເອົາຫົວໃຈຂ້ອຍໄປເລີຍເດີ ອ້າຍຍອດຊາຍເດີ. ເລື່ອງອ້າຍຍອດຊາຍເວົ້ານີ້ ມີຄຳໃດທີ່ລາວເວົ້າບໍ່ຖືກ? ລາວທ້າໃຫ້ໄປແຈ້ງຄວາມໄດ້ເລີຍ, ສິ່ງທີ່ລາວເວົ້ານະ ລາວເວົ້າຖືກເບິດ. ຂ້ອຍຜູ້ໜຶ່ງທີ່ມັກໃນການເວົ້າ, ມັກໃນຄວາມຄິດຂອງລາວ. ສ່ວນໂຈເຊັບນັ້ນ ລາວເວົ້າ ສິ່ງທີ່ລາວເວົ້າ, ສິ່ງທີ່ລາວກວດສອບມານະ ມັນຍັງບໍ່ຢາກມີນ້ຳໜັກປານໃດ, ເພາະວ່າໂຈເຊັບນະ ລາວຢູ່ຕ່າງປະເທດເນາະ, ກໍຄືຮູ້ໆກັນດີວ່າລາວຢູ່ປະເທດຝຣັ່ງເສດ, ເຮົາໃຊ້ກົດໝາຍຄົນລະອັນກັນ. ເພາະສະນັ້ນ ເລື່ອງການເວົ້າກັນວ່າຂອງລາວນີ້ກໍດີຢູ່, ແຕ່ວ່າບໍ່ມີນ້ຳໜັກເທົ່າອ້າຍຍອດຊາຍ. ຖ້າແມ່ນອ້າຍຍອດຊາຍອອກມາເວົ້າລະ ຖືກໃຈຂ້ອຍຂະໜາດ. ງານນີ້ ຢູທູບເບີສາຍບຸນ, ຢູທູບເບີທີ່ມັກໄປຊ່ວຍເຫຼືອຄົນທຸກຄົນຍາກ ທີ່ບໍ່ສະອາດ, ທີ່ບໍ່ບໍລິສຸດ, ທີ່ຫວັງຫາກິນນຳຄົນພວກນີ້, ລະວັງໄວ້, ກຽມໂຕໄວ້, ຊຸມເຈົ້າຊິໄດ້ຮັບຜົນກະທົບ ແລະ ຕໍ່ໄປນີ້ ປະເທດລາວເຮົາບໍ່ໄດ້ຫຼັບຫູຫຼັບຕາແລ້ວເດີ. ເຮັດຫຍັງໄວ້, ເຮັດຫຍັງໄວ້, ເຂົາຮູ້ເບິດ, ຮູ້ເລື່ອງ.